ສະບາຍດີ ສະບາຍດີຊາວຢູທູບ ຊາວໄອທີຂອງເຮົາໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບຕູ້ຫວັງໃຫ້ສາລະຄະດີ ເຊິ່ງຕູ້ຫວັງຈະນຳເອົາສາລະໜ້າຮູ້ເລັກໆນ້ອຍໆມາຝາກໃຫ້ໝູ່ເພື່ອນເຮົາທາງຢູທູບເນາະ. ເຊິ່ງຄລິບນີ້ຕູ້ຫວັງນຳເອົາຄວາມຈຸຂອງຄອມພິວເຕີເນາະ ເຊັ່ນວ່າ SD ກາດ USB ແຣມ ຮາດດິສ DVD ອື່ນໆ ທີ່ເປັນຄວາມຈຳຂອງຄອມພິວເຕີເນາະ ທີ່ວ່າເຮົາຄຸ້ນເຄີຍເຫັນຢູ່ໃນ SD ກາດເນາະ ຄືຕົວນີ້ເນາະ SD ກາດ ຫຼືວ່າເມມໂມຣີກາດນີ້ເນາະ ເຮົາມັກເອີ້ນ ຫຼືວ່າ USB ຄື USB ຕົວນີ້ເນາະ ມັນຈະມີຄວາມຈຳຂອງມັນຢູ່ໃນ ມີຄວາມຈຸຂອງມັນ. ເຊັ່ນວ່າເຮົາຊື້ໂທລະສັບມາ ເຮົາຈະຖາມວ່າໃນເຄື່ອງນີ້ຈະມີແຣມຈັກກິກເນາະ ແລ້ວກໍຣອມຈັກກິກ ຄືເຮົາຊື້ຄອມພິວເຕີເນາະ ຈະມີຣອມມີແຣມ ຄືກັບໂທລະສັບມືຖືຊຸມື້ນີ້ເນາະ ມັນຈະມີ 32 ບໍ ຫຼືວ່າ 64 ກິກ ຕາມຈຳນວນ ຕາມລຳດັບຂຶ້ນໄປເນາະ. ແລ້ວບັດນີ້ ກ່ອນທີ່ມັນຈະໄດ້ຄວາມຈຳນັ້ນ ມັນກຳເນີດມາຈາກໃສເນາະ? ອັນໃດທີ່ວ່ານ້ອຍທີ່ສຸດ ແລ້ວກໍອັນໃດທີ່ວ່າໃຫຍ່ທີ່ສຸດເນາະ ຕູ້ຫວັງຈະມາແນະນຳມື້ນີ້ເນາະ. ມາເລີ່ມເຂົ້າເລື່ອງເລີຍເນາະ ບັດນີ້ເນາະ. ເຊິ່ງຂະໜາດຄວາມຈຸທີ່ນ້ອຍທີ່ສຸດເນາະ ຕູ້ຫວັງຈະມາແນະນຳທີ່ນ້ອຍທີ່ສຸດ ຄືເປັນບິດເນາະ. ຄຳວ່າ 1 ບິດນີ້ເນາະ ຄວາມຈຸຂອງ 1 ບິດນີ້ ມັນຈະເທົ່າກັບໜຶ່ງຕົວອັກສອນເນາະ. ເຊັ່ນວ່າເຮົາຂຽນ ກ ໄກ່ ຂ ໄຂ່ ຫຼືວ່າອື່ນໆເນາະ ໜຶ່ງຕົວອັກສອນມັນເທົ່າກັບ 1 ບິດເນາະ. ຖ້າວ່າເຮົາຂຽນສອງຕົວ ມັນກໍຈະເທົ່າກັບ 2 ບິດ ຂຶ້ນຕາມລຳດັບເນາະ. ແລ້ວບັດນີ້ຖັດຈາກບິດຂຶ້ນມາກໍຈະເປັນໄບເນາະ ໄບມັນເທົ່າກັບ 8 ບິດເນາະ 2 ໄບມັນກໍຈະເທົ່າກັບ 16 ບິດ ຄູນຂຶ້ນໄປເລື້ອຍໆເນາະ ຂຶ້ນໄປເລື້ອຍໆຕາມລຳດັບຂອງໄບເນາະ. ຈາກບິດມາເປັນໄບ ຈາກໄບມາກໍຈະເປັນກິໂລໄບເນາະ. ກິໂລໄບນີ້ມັນຈະເທົ່າກັບ 1024 ໄບເນາະ ກິໂລໄບເທົ່າກັບ 1024 ໄບ 1 ເມກາໄບເທົ່າກັບ 1024 ກິໂລໄບ 1 ຈິກກາໄບເທົ່າກັບ 1024 ເມກາໄບ 1 ເທລາໄບເທົ່າກັບ 1024 ຈິກກາໄບ 1 ເພຕາໄບເທົ່າກັບ 1024 ເທລາໄບ 1 ເອັກຊາໄບເທົ່າກັບ 1024 ເພຕາໄບ 1 ເຊັດຕາໄບເທົ່າກັບ 1024 ເອັກຊາໄບ 1 ຢອດຕາໄບເທົ່າກັບ 1024 ເຊັດຕາໄບເນາະ. ສະຫຼຸບເນາະ ສະຫຼຸບຄວາມຈຳນີ້ມັນຈະມີບິດ ໄບ ກິໂລໄບ ເມກາໄບ ຈິກກາໄບ ເທລາໄບ ເພຕາໄບ ເອັກຊາໄບ ເຊັດຕາໄບ ຢອດຕາໄບເນາະ. ເຊິ່ງຢອດຕາໄບນີ້ຈະເປັນຄວາມຈຸທີ່ໃຫຍ່ເນາະ ໃຫຍ່ກວ່າອື່ນໆເນາະ. ນ້ອຍກວ່າກໍຈະເປັນບິດ ໃຫຍ່ກວ່າກໍຈະເປັນຢອດເນາະ. ສຳລັບຄລິບນີ້ ຕູ້ຫວັງຈະຝາກໄວ້ໃຫ້ກັບຊາວໄອທີຂອງເຮົາ ເພື່ອຈະໄດ້ເບິ່ງວ່າຂະໜາດຄວາມຈຸມັນຈະມີແບບໃດເນາະ ແລ້ວກໍມອບຝາກໃຫ້ນ້ອງໆ ນັກຮຽນນັກສຶກສາຂອງເຮົາເນາະ ເພື່ອນຳເອົາເປັນຄວາມຮູ້ເລັກໆນ້ອຍໆ ເພື່ອແລກປ່ຽນນຳກັນເນາະ. ຜູ້ໃດທີ່ວ່າມີບ່ອນໃດຢາກຖາມຄືນ ກໍສາມາດຄອມເມັນຖາມຕູ້ຫວັງໄດ້ເນາະ ຫຼືວ່າທັກຖາມທາງຂໍ້ມູນຕິດຕໍ່ນຳຕູ້ຫວັງກໍໄດ້ຄືກັນເນາະ. ແລ້ວຜູ້ໃດທີ່ວ່າເຫັນຄລິບຂອງຕູ້ຫວັງມີປະໂຫຍດເນາະ ກໍສາມາດກົດຕິດຕາມເພື່ອເປັນກຳລັງໃຈໃຫ້ຕູ້ຫວັງເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ ຕູ້ຫວັງຂໍລາພຽງແຕ່ສ່ຳນີ້ເນາະ. ຂໍຂອບໃຈ.